ສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມໃນຊ່ອງອາຄານ້ອຍຢູ່ ນະຕອນນີ້ເນາະ. ວັນນີ້ເຮົາຈະພາກັນມາເດີນປ່າເລ່ນ ເປັນປ່າຫຼັງບ້ານເນາະ ຫ່າງຈາກບ້ານປະມານ 200-300 ແມັດ. ນີ້ ຊິໃຫ້ເບິ່ງບັນຍາກາດກ່ອນ. ນີ້ ປະມານນີ້ແຫຼະ. ທັກທາຍສະບາຍດີ FC ທຸກຄົນເນາະ ທຸກມຸມໂລກເນາະ ບໍ່ວ່າຈະອູ້ກຳເມືອງ ບໍ່ວ່າຈະແຫຼ່ງໃຕ້ ບໍ່ວ່າຈະເວົ້າອີສານ ບໍ່ເວົ້າລາວ ອາຄາຕອງແງ ເຍົາຍົງກະຕິມົງ ແລ້ວກໍຊິນເຈົ້າກັກບາດເມີເງຍ ດັງຫວຽດນາມເນາະ. ທັກທາຍສະບາຍດີທຸກຄົນເນາະ. ມື້ນີ້ຈະເປັນການຮຽນຮູ້ການໃຊ້ຊີວິດຢູ່ປ່າເນາະ ຈະແນະນຳບັນດາພືດ ຫຼືວ່າສິ່ງອື່ນໆເນາະ ທີ່ຢູ່ໃນປ່າ ການໃຊ້ຊີວິດ ການເອົາຕົວລອດເນາະ. ໂອເຄ ຈະເປັນການເດີນປ່າ ແລ້ວກະແນະນຳໃຫ້ຮູ້ເນາະ. ໂອເຄ ນີ້ຈະເປັນຜັກກູດ ຜັກກູດພູເຂົາບໍ ໂຕນີ້ກິນດິບໄດ້ເນາະ ແຕ່ວ່າມັນບໍ່ມີ ຍັງບໍ່ທັນອອກຍອດ. ໂອເຄ ເດີນໄປເລື້ອຍໆທຸກຄົນ. ໂຕນີ້ກໍເປັນຂ່າເນາະ ຂ່າຢູ່ປ່າ. ເປັນຄົນຂີ້ຄ້ານຕັດຕໍ່ເນາະ ກໍເລີຍວ່າຊິພາກໄປພ້ອມເລີຍ. ມັນສະຫງົບດີເນາະ ສະຫງົບໆນີ້ແຫຼະ. ເວລາວ່າງໆ ຄັນບໍ່ມີຫຍັງເຮັດ ຂ້ອຍມັກຈະເຂົ້າປ່ານີ້ແຫຼະ ຈັບເອົາສະໝຸດບັນທຶກອັນໜຶ່ງ ແລ້ວກະຈົດໃສ່ ກຳລັງຄິດມີຫຍັງເນາະ ກໍຈົດໃສ່ໃນສະໝຸດບັນທຶກຫັ້ນໄວ້. ມັນສະຫງົບດີ ບໍ່ມີສຽງລົບກວນ. ອັນນີ້ເປັນຕົ້ນຫວາຍ ຫວາຍ ກິນຍອດມັນໄດ້. ໂອ້ຍ ໂຕນີ້ແກງໃສ່ຊີ້ນຮອກແມ່ນຫຍັງບໍ່ ຊີ້ນນົກແມ່ນຫຍັງແຊບເນາະ. ມີໜາມ ນີ້ ໂອເຄ ຈະເດີນໄປເລື້ອຍໆເນາະ ຕິດຕາມຍາວໆໄປທຸກຄົນ. ດຽວເຮົາຊິຫາອາຫານໄປພ້ອມ ເພາະວ່າມື້ນີ້ເຮົາກໍເອົາປືນມານຳເນາະ. ນີ້ຈະແມ່ນຂົມແມ່ນຫຍັງ ໜ້າຈະເປັນຂົມທີ່ຊາວບ້ານເຂົາຂຸດຄົ້ນເນາະ. ໂຕເໝັ້ນເປັນຫຍັງບໍ່ຫັ້ນນະ. ທາງພາກເໜືອຂອງລາວມັກຈະມີນີ້ ຫວາຍແບບນີ້ເນາະ ເພາະວ່າເປັນອາກາດຊ່ວງເປັນແບບຈະອອກໜາວໆເຢັນໆໜ້ອຍໜຶ່ງ. ໂອເຄ ຕິດຕາມຍາວໆໄປທຸກຄົນ ຊິບໍ່ເວົ້າຫຼາຍເນາະ. ເຮົາຊິຮັກສາຄວາມເປັນດັ້ງເດີມ ເປັນທຳມະຊາດນີ້ໄວ້ເນາະ. ເວລາຕັດຕໍ່ແມ່ນຫຍັງກໍບໍ່ຄ່ອຍໃສ່ຊາວ ຫຼືວ່າເອຟເຟັກສຽງແມ່ນຫຍັງເນາະ. ຄັນບໍ່ຈຳເປັນແທ້ໆກໍຊິບໍ່ໃສ່ເນາະ ເພາະວ່າມັນຈະຫາຍຄວາມເປັນກິ່ນອາຍທຳມະຊາດຂອງມັນ. ໄດ້ຍິນສຽງນົກ ສຽງໜູ ສຽງນົກຮ້ອງເນາະ ມັນຈະດີກວ່າເຮົາໃສ່ສຽງເອຟເຟັກສຽງຈາກຄອມເນາະ. ໂອເຄ ຕິດຕາມໄປທຸກຄົນ. ເອົາລະທຸກຄົນ ຕອນນີ້ເຮົາເຈີອັນຮັງເຜິ້ງເນາະ ແນ່ ຢູ່ຕົ້ນໄມ້ ຢູ່ໂກນໄມ້ເນາະ. ໜ້າຈະແມ່ນຮູຂອງໂຕບາງເນາະ ແຕ່ວ່າມັນໄປເຮັດຮັງໃສ່ ເຜິ້ງໄປເຮັດຮັງໃສ່ ກວ້າງ ຮູມັນກວ້າງ ຊິຖ່າຍມໍ່ໆໃຫ້ເບິ່ງ ຊິຊູມເຂົ້າໄປ. ກວ້າງຮູມັນ. ຊ່ວງນີ້ມັນບໍ່ຄ່ອຍມີນ້ຳຫຼາຍປານໃດເນາະ ຊ່ວງເຂົ້າເດືອນເມສາ ເດືອນ 5 ເນາະ ເດືອນພຶດສະພາ ເດືອນເມສານີ້ ນ້ຳມັນຈະຫຼາຍ. ຊ່ວງນີ້ກໍມີຢູ່ ແຕ່ວ່າມັນບໍ່ຄ່ອຍຫວານປານໃດ. ນີ້ຮູມັນກວ້າງ. ໜ້າຈະແມ່ນຮູໂຕບັງເນາະ. ໂຕບັງຊະນິດນ້ອຍຫັ້ນມັກເຮັດຮູແບບນີ້ແຫຼະ ເຂົ້າໄປຢູ່ກົນໄມ້, ແຕ່ວ່າໂຕເຜິ້ງຫັ້ນມາເຮັດຮັງໃສ່ແທນ. ໂອເຄ ປະມານນີ້ແຫຼະ ຕິດຕາມການເດີນທາງຢູ່ປ່າຕໍ່ເນາະ. ແລະ ຕອນນີ້ເຮົາຢາກແນະນຳໃຫ້ທຸກຄົນທີ່ຮູ້ຈັກເນາະ ກັບເຄືອໄມ້ຊະນິດໜຶ່ງ. ນີ້ເປັນໃນກໍລະນີເຮົາຫຼົງປ່າ ຫຼືວ່າເຮົາໄປບ່ອນທີ່ບໍ່ມີນ້ຳຊິດື່ມເນາະ, ແນະນຳໃຫ້ກິນເຄືອໂຕນີ້. ໂດຍທົ່ວໄປແລ້ວເຄືອໂຕນີ້ ພາຍນອກມັນຈະມີລັກສະນະຄືໜັງຈະລະເຂ້ເນາະ. ນີ້ ເປັນຕຸ່ມເປັນຕົມໄວ້. ເຮົາສາມາດຕັດເຄືອໂຕນີ້ມາກິນໄດ້, ບໍ່ແມ່ນກິນມັນເນາະ, ກິນນ້ຳຢູ່ໃນນີ້ເນາະ. ມັນເປັນເຄືອທີ່ສາມາດສະສົມນ້ຳຢູ່ໃນໄດ້ດີທີ່ສຸດເນາະ ໂຕນີ້ ເຄືອໂຕນີ້. ຄັນຜູ້ໃດບໍ່ຮູ້ເນາະ ບໍ່ແນະນຳໃຫ້ກິນເນາະ, ເພາະວ່າເຄືອໄມ້ບາງຊະນິດມັນເປັນພິດເຖິງຂັ້ນຕາຍໄດ້ເນາະ. ຕາຍໄດ້ພາຍໃນວິນາທີເລີຍ. ແຕ່ວ່າໂດຍທົ່ວໄປແລ້ວຄົນທີ່ຢູ່ປ່າຢູ່ດອຍເນາະ ຈະຮູ້ປະມານ 70% ຂອງປ່ານີ້ວ່າ ໂຕໃດເຮົາກິນໄດ້ ໂຕໃດເຮົາກິນບໍ່ໄດ້ເນາະ. ຄືຢາກແນະນຳເລີຍເຄືອໂຕນີ້ເນາະ. ໃບມັນຈະຄ້າຍຄືໃບມະນາວ ຫຼືວ່າໃບໝາກກ້ຽງຫັ້ນແຫຼະ. ນີ້ ໂອເຄ ຕອນນີ້ເຮົາຊິບໍ່ເວົ້າຫຼາຍ, ເຮົາຊິທົດລອງຊີມໃຫ້ເບິ່ງເນາະ, ຊິຊີມໃຫ້ທຸກຄົນເບິ່ງເນາະ. ຕັ້ງກ້ອງກ່ອນ. ໂອເຄ ຕອນນີ້ເຮົາຊິທົດລອງຊີມໃຫ້ເບິ່ງເນາະ. ຕ້ອງຂໍໂທດທຸກຄົນ ບໍ່ສະບາຍ ເປັນໄຂ້ຫວັດເນາະ ຊ່ວງນີ້ ໜ້າຈະບູດໆໜ້ອຍໜຶ່ງ. ນີ້ແຫຼະ ດຽວຊິທຳກັນທົດລອງຊີມໃຫ້ເບິ່ງນະ. ນີ້ທຸກຄົນ. ມັນອອກຫຼາຍສຸດ. ລົດຊາດມັນຈະຫວານໆໜ້ອຍໜຶ່ງເນາະ. ຄັນຜູ້ໃດບໍ່ຮູ້ ບໍ່ແນະນຳໃຫ້ກິນເນາະ. ນີ້ທຸກຄົນ. ນີ້ທຸກຄົນ. ອີ່ມແລ້ວ ປະມານນີ້ແຫຼະ ວິທີການໃຊ້ຊີວິດຢູ່ປ່າເນາະ. ຄັນຜູ້ໃດບໍ່ຮູ້ແລ້ວ ບໍ່ແນະນຳໃຫ້ກິນເນາະ. ຄັນຢາກຮູ້ວ່າໂຕໃດກິນໄດ້ ເຄືອໄມ້ໂຕໃດກິນໄດ້ເນາະ ເຮົາສາມາດຕັດແລ້ວກໍແຕະລີ້ນເບິ່ງເນາະ ມັນຈະຫວານໆໜ້ອຍໜຶ່ງ ຄັນໂຕກິນໄດ້. ໂດຍທົ່ວໄປແລ້ວ ເຄືອໄມ້ທີ່ສາມາດເກັບນ້ຳໄດ້ກໍຈະມີແຕ່ໂຕດຽວນີ້ເນາະ. ນອກມັນຈະຄືໜັງຈະລະເຂ້ ແລ້ວກໍໃບມັນຈະຄືໃບໝາກນາວ ຫຼືວ່າໝາກກ້ຽງເນາະ. ໂອເຄ. ເອົາລະທຸກຄົນ ຕອນນີ້ຮູ້ສຶກຫິວເຂົ້າແຮງເນາະ ເຮົາຊິເອົາໂຕນີ້ ຊິຊົມໃຫ້ເບິ່ງ. ໂຕນິ້ມ ຫຼືວ່າແມງນ້ອຍເນາະ ມັນຂຶ້ນກັບບາງພື້ນທີ່ເອີ້ນບໍ່ຄືກັນ. ເຮົາຊິເອົາໂຕນີ້ແຫຼະ ເອົານ້ຳຫວານມັນມາຈ້ຳກັບເຂົ້າໜຽວ. ບໍ່ຮູ້ວ່າມັນຊິມີຫຼືບໍ່ມີເນາະ ຕ້ອງຕັດກ່ອນ. ໂອເຄ ນີ້ແຫຼະທຸກຄົນ ນ້ຳຫວານຂອງໂຕນິມ ຫຼືວ່າແມງນ້ອຍເນາະ ແລ້ວແຕ່ຊິເອີ້ນເນາະ. ເຮົາຊິເອົາໂຕນີ້ແຫຼະກິນເຂົ້າ ເອົາເຂົ້າໜຽວຈ້ຳເນາະ ມັນຈະຫວານ. ນີ້ ໂອເຄ ກິນເຂົ້າກ່ອນ ຫິວໆ. ນີ້ທຸກຄົນ ເຂົ້າໜຽວແລ້ວກະນ້ຳຫວານ. ຕ້ອງຂໍໂທດນິດໜຶ່ງເນາະ ມື້ນີ້ເປັນໄຂ້ຫວັດ ບໍ່ສະບາຍ. ກິນເຂົ້າກ່ອນ. ສຸດຍອດຫວານ. ກິນຢູ່ປ່າ ກິນແມ່ນຫຍັງແຊບໝົດ. ອັນນີ້ເປັນສະຖານທີ່ໂປດຂອງຂ້ອຍເລີຍ ເພາະວ່າຕອນແລງແບບນີ້ ຄັນບໍ່ມີແນວກິນກໍຊິມາຫາອາຫານຢູ່ນີ້ເນາະ. ມາຍິງຮອກ ມາຍິງນົກຢູ່ພີ້ຕະຫຼອດ ເປັນສະຖານທີ່ໂປດໄປເລີຍ. ບ້ານຢູ່ໃກ້ໆນີ້ເອງ. ຫວານ. ຕອນນີ້ເຮົາຊິໄປເກັບຮອກເນາະ ຍິງຮອກຕົກມັນມາກິນປີ ພຸ້ນ ໄດ້ຍິນມັນຕົກມາເນາະ. ໄປ ໄປຊອກ. ເຈັບຄໍ ເຈັບຄໍມື້ນີ້. ໂອ້ ນີ້ເປັນບ່ອນຫາອາຫານຊັ້ນດີຂອງຂ້ອຍເລີຍເນາະ ປານີ້ ປາກ້ວຍ. ມື້ລະໂຕສອງໂຕ ມື້ລະໂຕສອງໂຕເນາະ. ນີ້ ຫາອາຫານງ່າຍສຳລັບບ່ອນນີ້ເນາະ. ຄືຕອນນີ້ເນາະ ເຮົາຍິງຮອກ ແຕ່ວ່າຮອກມັນບໍ່ຕົກ ປີຕົກແທນ ເລະ. ຮອກມັນສົງໄສມັນບໍ່ຕາຍເນາະ ມັນໜີ ເຫັນມັນຕົກມາແລ້ວ ຕົກມາພ້ອມປີນັ້ນແຫຼະ ແຕ່ວ່າມັນບໍ່ຢູ່ ສົງໄສມັນແລ່ນໜີ. ເສຍດາຍ ເສຍດາຍ. ຖືກຫຼາຍຮູ ໜຶ່ງ ສອງ ສາມ. ມັນໜີໄປໃສຄືບໍ່ຕາຍ?